ໄຫ້ບໍ່ນີ້? ມັນໂນ ມັນໂນ. ໂອ້ຍ ຫາເອີຍ ໄຫ້. ອໍ ປຸກກີ້ຈັດ. ສະບາຍດີພີ່ນ້ອງສຸຂູສຸຄົນເນາະ ມື້ນີ້ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວໄວພີ່ນ້ອງເອີຍ. ອັນນີ້ແມ່ນກຽມອາຫານການກິນລົງວັດເດີທຸກຄົນ. ມີຫຍັງແດ່ນີ້? ມີກ້ອຍ ມີຕົ້ມ ສະຫວັດດີຄັບ. ມີແຕ່ວ່າຄືບໍ່ເຫັນໝາກເຜັດ ອັນນີ້ເດ້ນະ ໝາກເຜັດ ເພິ່ນແກະເອົາ. ສະບາຍດີພີ່ນ້ອງ. ຍາຍສິລິລາວເດີນທາງມາແຕ່ລະງາມຜູ້ໃດເພື່ອມາເຮັດພາເຂົ້າ ເພື່ອມາທຳບຸນ. ນີ້ຄົນໄທເດ້ນີ້ ຄົນໄທ ຄົນໄທຄັບ ຄົນໄທ. ສະຫວັດດີຄ່ະ. ນ້າສາວເຮົາມາແຕ່ໄທເນາະທຸກຄົນ ມາຮອດຈັກມື້ແລ້ວ? ເດືອນນີ້ເຮັດວຽກ 10 ວັນເພິ່ນ. ໂອ້ ຢຸດງານ ຢຸດງານ. ແມ່ ເພື່ອໝູ່ເຈົ້າຫັ້ນຜູ້ລະຮ້ອຍ ຜູ້ລະຫຍັງໄປກັບບ້ານເດ້. ແມ່ໃຫຍ່ມີແຕ່ລູກສາວເດີທຸກຄົນ ລູກສາວຫຼາຍ. ມຶງໃຫ້ກູຄ່າລົດ ເຂົ້າໃຈ. ອັນນີ້ລູກສາວຫຼ້າ ຕົວເອື້ອຍ ສາວຫຼ້າເອົາຜົວແລ້ວ ຫັ້ນກໍເອົາຜົວແລ້ວ ເອື້ອຍຫັ້ນຍັງ ເອື້ອຍຫັ້ນ. ສະບາຍດີ. ເອື້ອຍຫັ້ນຍັງເອົາ ນ້ອງເອົາກ່ອນ ໂປຣໂມດ. ມື້ນີ້ເຮັດອາຫານການກິນເນາະທຸກຄົນ ເຮັດໃຫ້ຜູ້ລ່ວງລັບໄປແລ້ວ. ພໍ່ໃຫຍ່ ຈະກິນເບິ່ງ ຝັນເຫັນພໍ່ ຢາກກິນເຝີ ຂີ່ມາແຕ່ລາວງາມມາ. ຝັນເຫັນພໍ່ວ່າ ຢາກກິນເຝີ ຖ້າກິນເຝີນຳ. ແມ່ທຳມິ ຂ້ອຍຊິສົ່ງໃຫ້ລູກເຈົ້າເບິ່ງອີກເດີ. ບ້າ ບ້າ. ມາສົ່ງມາເສຍ ບໍ່ໄດ້ມາດອກ. ປຸກກີ້ກໍມາເຮັດພາເຂົ້ານຳ. ພໍ່ໃຫຍ່ເຂົ້າຄວາມຝັນນ້າສາວວ່າຢາກກິນເຝີ. ລູກສາວກໍບໍ່ລໍຊ້າ. ມາແຕ່ສາລະວັນເດີເນາະ. ພໍບໍ່? ເອົາເທິງນີ້ບໍ່? ພໍແລ້ວ ພໍແລ້ວ ແລ້ວເທິງນີ້ ເທິງນີ້. ເອົາອອກໃໝ່ໄດ້ຈານໜຶ່ງ. ເຮັດພາເຂົ້າກໍຄືເອົາໄປໃຫ້ຄູບາສັນຫັ້ນແຫຼະເນາະ. ຕອນນີ້ ຂາວເດີ ໄປຢູ່ໄທເນາະ ຄົນໄທນີ້ເນາະ ຂາວ ຂາວແລ້ວຫວາ ເຂົາຈະໄປຄືກັນໄດ້ຫວາ ສັ່ງເຂົາແລ້ວເຂົາແຍກມາໃຫ້ ໄປໄທໄປຫາສະຫຼັກຂາວ. ຕອນນີ້ຍັງວຸ່ນວາຍຢູ່ເນາະ ແຕ່ງໂຕນຸ່ງສິ້ນນຸ່ງແພ ໂອ້ ປຸກກີ້ ສາວນັກຮຽນນີ້ ສິ້ນອີນຸດບໍ່? ນຸ່ງກັນໄດ້ເຊີຍເນາະ. ສິ້ນເອງ. ຍາຍສິລິເດ້ຈ້ະ ສິ້ນນັກຮຽນຄືກັນ ວ່າຊິມາລວມມື້ນີ້ກະ ບໍ່ໄດ້ລວມຊ້ຳ ບໍ່ໄດ້ລວມຊ້ຳ ບໍ່ທັນ ເພາະວ່າຕື່ນສວຍໂພດເນາະ. ນີ້ກໍເຮືອນແມ່ໃຫຍ່ເຮົາ ມັນກໍມີແຕ່ລູກສາວ. ນ້າສາວນີ້ນຸ່ງສິ້ນອີນຸດໄດ້ເດ້. ສິ້ນອີນຸດບໍ່ນີ້? ມັນນຸ່ງສິ້ນອີນຸດໄດ້. ມື້ນີ້ຊິເອົາພາເຂົ້າລົງວັດເນາະ ເພື່ອເອົາໄປໃຫ້ຄູບາສັນ. ນີ້ແມ່ນຜູ້ທີ່ໄປທຳງານຢູ່ໄທ ກຳລັງມາຫວ່າງວານ ມື້ຊືນນີ້ ມາວານນີ້ ມື້ຊືນນີ້. ນີ້ບໍ່ແພໃຫຍ່ໆ ແພສີເຫຼືອງອີກບໍ່ນີ້? ຮອດມາຮອດຜ້າພັນຄໍ. ໄປພີ່ນ້ອງ ເຮົາຊິພາກັນໄປວັດ. ຍ່າງໄປບໍ່? ຍ່າງໄປແລ້ວເນາະ ມັນຈັ່ງໄດ້ຟີລ. ຂີ່ລົດກໍໄດ້. ຕອນນີ້ກໍສາວໆເພິ່ນກໍພາກັນຍ່າງໄປວັດທຸກຄົນ. ເຮົາຊິເອົາລົດໃຫຍ່ໄປ ເພາະວ່າໄປມົນຄູບາເນາະ ໄປມົນຄູບາຂຶ້ນລົດນຳ ເພາະວ່າວັດບ້ານໂຊໂລນ້ອຍມີສອງວັດທຸກຄົນ ແລ້ວກໍຄູບາອົງໜຶ່ງເພິ່ນຈະຢູ່ວັດອີກອັນໜຶ່ງເນາະ ກໍເລີຍວ່າໄປມົນເອົາເພິ່ນມາສັນຢູ່ວັດນຳກັນເນາະທຸກຄົນເນາະ. ໄປເບິ່ງພີ່ນ້ອງ ບັນຍາກາດຊິເປັນຈັ່ງໃດແດ່ເນາະ ເຮົາກະຕິດຕາມຮັບຊົມນຳກັນພີ່ນ້ອງ. ສາວໆເພິ່ນຍ່າງໄປ. ອັນນີ້ແມ່ນເຮືອນແມ່ເຖົ້າເຮົາເນາະ ລູກສາວເກີດລູກ ກະໄດ້ຈັດງານ ຈັດງານຜູກແຂນໜ້ອຍໜຶ່ງທຸກຄົນ. ຂີ່ລົດກະຢ້ານອັນມັນເຟືອດຂອງກິນ. ນີ້ຈະເປັນບັນຍາກາດພາຍໃນວັດ. ວັດບ້ານໂຊໂລນ້ອຍ. ນີ້ເຂົ້າມາຈັງຫັນ. ນີ້ເຂົາກໍເລີ່ມມາແລ້ວເນາະທຸກຄົນ ຜູ້ລະຖ້ວຍສອງຖ້ວຍ. ເອົາອີກແລ້ວເດີ. ຍາຍ ພີ່ເຂົາຢາດຢູ່ພີ້. ກິນບໍ່ໄດ້ຕົ້ນໄມ້ ເອົາໄມ້ ເອົາໃບໄມ້ຫໍ່ ໃບໄມ້ຫໍ່ ໃບໄມ້. ນີ້ທຸກຄົນ ຕອນນີ້ກະໃຫ້ຄູບາສັນເຂົ້າເນາະ ເພິ່ນກະສວດມົນເທດ ເຮົາກະໄດ້ມາຢາດນ້ຳ ກະດຽວຊິເຮັດຫຍັງເນາະຕໍ່ໄປເນາະ ເພິ່ນ ຖ້າພາເຂົ້າ ສັນແລ້ວ ສັນຕໍ່ ບໍ່ຢາດ ເຮົາສັນຕໍ່ ລໍຖ້າ ລໍຖ້າກິນເຂົ້າ. ຫົວ ເອົ້າ ຂ້ອຍກໍຢາກຫົວແລ້ວ. ເຈົ້າຄືອັນນັ້ນ ເອົາ ລໍຖ້າ ເຈົ້າຄືອັນນັ້ນຫັ້ນນະ ນັ່ງອັນນັ້ນຫັ້ນນະ ໂຕມັນແບ່ງທາງກາງ ຜົມຈ້ະ ຜົມຈະແບ່ງທາງກາງ. ປ່ຽນຊົງຜົມໃໝ່ເດີທຸກຄົນ ຊົງຜົມແບ່ງຫີຄວາຍ ແບ່ງຫີຄວາຍ. ເຈຊິລີນລາວເປັນຄົນຫວີໃຫ້ ວື້ ຫວີເອງ ລາວລີດຜົມແຕ່ຄືນນີ້ພຸ້ນເດີ. ຂ້ອຍຄິດພາບກໍຄືຊິ ແຕ່ວ່າໜັງອີ່ຫຍັງ ພີ່ໝ່ຳ ພີ່ນ້ອງ ບ່າວຄຳໄວລາວ ເວລາຄູບາສູດລາວຢາກຫົວ ເຮົາແນມເບິ່ງເພິ່ນ ຂ້ອຍເຫັນເຈົ້າຍິ້ມ ຊູມາຕະວະ. ວັດບ້ານໂຊໂລນ້ອຍເດີທຸກຄົນ. ນີ້ ນີ້ ພະຫຼາຍອົງຢູ່ເດ້ເນາະ ວັດກະໃຫຍ່ຢູ່ເນາະ. ອໍ ປຸກກີ້ ຈັດ ເອົາຕ້ອງ ເຂົ້າມາເອົາຕ້ອງຄ່ະ ມາ ມາ ມານັ່ງ ໄດ້ບຸນ ບຸນມີບໍ່ຢາກຈະກິນກັບຫຍັງ ໄດ້ບຸນຫຼືຈະຖືຫິວ ອາຈານ. ນີ້ເດ້ ເຂົ້າມາ ນີ້ມາ. ຕອນນີ້ສາວໆເພິ່ນກໍຍັງສັນຢູ່ເນາະທຸກຄົນເນາະ ເຮົາອີ່ມແລ້ວເຮົາ ສາວໆເພິ່ນບໍ່ທັນອີ່ມໃດ໋. ຕອນນີ້ກະມາແຕ່ບ້ານແລ້ວເນາະທຸກຄົນເນາະ ຕັດພາບມາ ເຮົາພາເດັກໆມາຍ່າງຫຼິ້ນຢູ່ທີ່ຕະຫຼາດແຟນຊິບ ໃຜຊິສໍ້ ໃຜຊິສໍ້ ຊີ້ມືຂຶ້ນເບິ່ງ ໃຜຊິສໍ້ ເຮີ້ຍ ໝໍນ້ອຍໆນີ້ແຫຼະຊິສໍ້ນີ້ເນາະ ໂອ້ ມ່ວນແລະດີໃຈ ຍິ້ມເປີຍໆເນາະ ຊິໄດ້ຂີ່ ຊິໄດ້ຂີ່ຫຍັງເຂົາເອີ້ນ ໄປທຸກຄົນ ນານໆທີເນາະ ຊິໄດ້ເຂົ້າໃນເມືອງ. ໄປ ໄປຊັ້ນສາມ ໄປຊັ້ນສາມເລີຍ ຂຶ້ນ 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 ຂຶ້ນລິບນີ້ແຫຼະ. ຖ້າໄຟດັບເຮົາຊິເຮັດຈັ່ງໃດນີ້? ເຮີ້ຍ ຖ້າໄຟດັບເຮົາຊິເຮັດຈັ່ງໃດ? ໄຟດັບ ຈັກອະ ເຊົາຫາຍໃຈ. ໄປ ຂຶ້ນໄປ ເລັວ. ນັ່ງລົງ ນັ່ງ ນັ່ງເອົາເດີ ເປັນຫຍັງຈະນັ່ງ ມັນຊິເປັນຫົວ ນັ່ງເອົາໄດ້ລະປະ? ສັ່ນໄດ້ຈົບ ນັ່ງໄດ້ກໍໄດ້ ສັ່ນສາມໂລດ. ໄປເລີຍ ເອົາ ເລື່ອງແຫຼະ ຢ່າ ເລື່ອງ. ຕອນນີ້ ຊິໄປນັ່ງ ໄປຈະພານັ່ງບະ ເອົານັ່ງໄດ້ໃຜກວ່າ. ເອົາ ມັນບໍ່ອອກ ເຊັດ. ເຈັບຄໍ ເອົາ ມັນ ຄື ມັນວ່າ ຄືວ່າສັ່ນ ເດ້ ສັ່ນໜຶ່ງ ຕິ ເລກ 3 ກົດເລກ 3 ຕິ. ບໍ່ເປັນຫຍັງເມຍ ເປັນຫຍັງລະລູກ? ໂອ້ ເປັນ ເປັນຫຍັງ ເປັນຫຍັງອັນນີ້ ເປັນຫຍັງອັນນີ້ຮະ? ໂອ້ຍ ໄຫ້ບໍ່ນີ້? ມັນນອກ ມັນນອກ. ແບບນີ້ຊິໄດ້ເດີ ເດ້ ເຊັດ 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 ເຊັດ. ຢ່າໄຫ້ ອາຍ ຢ່າໄຫ້ ອາຍໝົດແລ້ວ ຢ້ານລິບໜີບ. ໄປແລ້ວ ມາແລ້ວ ຮອດແລ້ວ ຫາຍໂຕມາແວັບ ໂອ້ຍ ຫາເອີຍ ໄຫ້. ບໍ່ເຄີຍຂີ່ລິບໄຫ້. ໄປໃສ? ເອົ້າ ຊິຂຶ້ນຫຍັງຊັ້ນ? ຂຶ້ນມາຫຍັງຊັ້ນ? ເອົາ ມາເບິ່ງໜັງ. ມັນບໍ່ເຄີຍຂີ່ເນາະ. ເຮັດໄດ້ບໍ່ນີ້? ອຶບ ອຶບ. ໄຫ້ ໝໍນັ້ນບໍ່ເຄີຍຂີ່ລິບໄຫ້ ສົງໄສຕື່ນຕັນໃຈແຮງເນາະ. ນີ້ ຂອງແທ້. ໄຫ້ເວີຍ ໄຫ້ເວີຍ. ເປັນຈັ່ງໃດຈິດໃຈ ຈັກໜ່ອຍຂີ່ອີກຫວາ? ຮູ້ສຶກແນວໃດ? ເປັນຈັ່ງໃດ? ຕົກໃຈຫວາ? ເອົ້າ ໝໍນີ້ກໍໄຫ້ບໍ່ນີ້? ຄືໄຫ້? ພາສາວໆມານັ່ງກິນເຂົ້າຜັດກະເພົາເນາະ. ຈັ່ງໃດ ເຈົ້າບໍ່ໄຫ້ບາງໜຶ່ງ? ເຈົ້າບໍ່ໄດ້ໄຫ້ຕິ? ຮະ? ອີນັ້ນເນາະ ໄຫ້ເນາະ ຕາໂປ້ເລີຍ. ບໍ່ເຄີຍຂຶ້ນລິບເນາະ. ມື້ນີ້ມາເປີດຫູເປີດຕາໜ້ອຍໜຶ່ງ ນານໆທີ. ອາຫານເຮົາ ປຸກກີ້ຄືບໍ່ກິນ ປຸກກີ້? ຮະ? ເມົາລົດບໍ່? ເມົາດິບ ເມົາດິບ ເມົາດິບ. ອັນນີ້ຂີ້ໄຫ້ ອັນນີ້ຮະ ຢ້ານລິບໜີບບໍ່? ເພາະວ່າໝໍບໍ່ເຄີຍຂີ່ເນາະ ໝໍກໍໄຫ້ແລ້ວ ມາຕົກໃຈວາບ. ໂອ້ຍ ໂອ້ຍ ສະມາແສບ ແສບແຮງແທ້ນີ້ ຈົນອົມຮອດຖ້ວຍນະເຮີ້ຍເນາະ ຄວາມແສບ. ບໍ່ຕ້ອງຕັກດອກນາງ ກິນເບິດນີ້ໂລດ. ໂອ້ ມັນຢາກເຮັດແບບໄຮໂຊໜ້ອຍໜຶ່ງຫັ້ນນະ ນີ້ນະ ນີ້ ຕັກອົມຖ້ວຍນີ້ເບິດເດ້. ໄອໂຟນນີ້ບໍ່? ເອີ. ຕອນນີ້ເຮົາກໍມາແຕ່ເຊຕະວານເນາະທຸກຄົນ ຕັດພາບມາ ຕັດຂາໝູພີ່ນ້ອງ. ເມືອປາກເຊມື້ວານນີ້ກໍເລີຍວ່າບໍ່ໄດ້ຖ່າຍຕໍ່ພີ່ນ້ອງເອີຍ ຂີ່ລົດມາ ມັນຄ່ຳ ມັນມືດເນາະ ວ່າເຮົາຖ້າເອົາລົດ ຖ້າເອົາລົດຈົນແລ້ວຫັ້ນເດ້ ລົດເຮົາທຸກຄົນ ແລ້ວແຫຼະ ສະປາກເດ້ລົດ ສະປາກຫ່າງ ລົດອີຫ່າ ກໍຖ້າເອົາລົດຄັນນັ້ນແຫຼະທຸກຄົນ. ກໍໄປເຮັດພາເຂົ້ານຳພໍ່ໃຫຍ່ເນາະທຸກຄົນເນາະ ກັບນ້າສາວ ແລ້ວກໍ ເພາະວ່າມັນໃກ້ຊິຮອດບຸນປີໃໝ່ເນາະ ໃກ້ຊິຮອດ ແຕ່ລະປີກໍ ຕ້ອງໄດ້ເຮັດ ພາເຂົ້າ ເອີ້ນເພິ່ນມາກິນອີ່ຫຍັງຫັ້ນນະ ຕາມຮີດຕາມຄອງເຮົາຫັ້ນແຫຼະ ທີ່ເຄີຍເຮັດ. ນ້າສາວສອງຄົນເນາະ ເພິ່ນເປັນຄູສອນນັ້ນແຫຼະ ເພິ່ນກະ ໄປເຮັດ ເຮັດພາເຂົ້າ ສາວມາແຕ່ໄທແດ່ ໄປຫານ້າສາວມາແຕ່ກຸງເທບແດ່ ມາໄດ້ສອງມື້ ກໍຄິດຮອດກັນເນາະ ພາຫຼານໄປຫຼິ້ນແຜ່ນ 10 ແດ່ ບໍ່ໄດ້ໄປຫຼິ້ນດອກ ຫິວເຂົ້າກໍເລີຍເຂົ້າໄປ. ຂີ່ລິບກໍໄຫ້ລະ ບໍ່ເຄີຍຂີ່ເດ້ ປາດຈັ່ງຊີ້ບໍ່ຢາກ? ບໍ່ ເປັນຕອນໂລດ. ຈັ່ງຊີ້ບໍ່? ບໍ່ ບໍ່. ປາດຈັ່ງຊີ້ເລີຍບໍ່? ນ້ອຍໆນີ້ຕິ ນ້ອຍໆ ນ້ອຍໆ ນ້ອຍໆ. ຕອນນີ້ເຮົາຊິຕົ້ມຂາໝູກິນເນາະທຸກຄົນເນາະ. ເອົາພັນຜັກນັ້ນກ່ອນກໍໄດ້. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈ ກົດໄລກົດແຊຄືເກົ່າພີ່ນ້ອງ. ເຮົາຊິໄດ້ອຳລາພາຈາກກັນຢູ່ນີ້ເລີຍເນາະ ເພາະວ່າມັນກະຍາວນານແລ້ວ ຄລິບເຮົາແຕ່ມື້ວານນີ້ພຸ້ນເນາະທຸກຄົນ. ເປັນການໄປເຮັດພາເຂົ້ານຳພໍ່ໃຫຍ່ເນາະ ແລ້ວກະພໍ່ໃຫຍ່ແມ່ໃຫຍ່ທີ່ເພິ່ນລ່ວງລັບໄປແລ້ວນະທຸກຄົນ. ແລ້ວກໍຝາກພີ່ນ້ອງກົດໄລກົດແຊກົດຕິດຕາມຊ່ອງບ່າວຄຳໄວຄືເກົ່າພີ່ນ້ອງ. ພໍ້ກັນຄລິບໜ້າເດີທຸກຄົນ. ສຳລັບຄລິບນີ້ກ່າວຄຳວ່າຂອບໃຈຫຼາຍໆ. ບາຍບາຍ.